ອ້າວ ຄລິບນີ້ກໍຖືວ່າບ້ານສວນ ສະບາຍບຣູໃຫ້ທົ່ວປະເທດ ແລະກໍ ແລະຕ່າງປະເທດພີ່ນ້ອງເນາະ. ມື້ນີ້ຂ້ອຍຊິເວົ້າເລື່ອງພາສາບຣູກ່ອນພີ່ນ້ອງ. ອັນນີ້ຄືບ້ານຂ້ອຍຄືວ່າແກລພີ່ນ້ອງ ຫຼືວ່າພາສາກາງເອີ້ນວ່າ ພາສາລາວເອີ້ນວ່າໝາກແຕງ. ແລະອັນນີ້ເຂົາຊິເອີ້ນວ່າເປຍ ເປຍ ເປຍແປວ່າພ້າພີ່ນ້ອງ ພ້າ. ເພາະວ່າບຣູມັນກໍມີຫຼາຍພີ່ນ້ອງ ມີຫຼາຍ ມີສະອຸຍ ສະອຸຍ ນີ້ປະມານນີ້ແຫຼະ ສະອຸຍ ຫຼືບໍ່ສະອຸຍ ແຕ່ວ່າຂ້ອຍຫັ້ນ ແຕ່ວ່າຂ້ອຍຫັ້ນ ແຕ່ວ່າເຄີຫັ້ນ ຕະເມິງລອເຕ ຕະເມິງລອຍິພີ່ນ້ອງ ຕະເມິງຫັ້ນລອຍິ ແປວ່າຟັງອອກເບິດທຸກພາກ. ເຂົາຊິເວົ້າພາກໃດ ເພາະວ່າຂ້ອຍເປັນສັງເກດພີ່ນ້ອງ ສັງເກດແຕ່ລະທ້ອງຖິ່ນ ແຕ່ລະ ແຕ່ລະພາກເໜືອ ພາກໃຕ້ ພາກກາງ ອາດຈະບໍ່ຄືກັນພີ່ນ້ອງ ເພາະວ່າອັນຈະຄືກັນນີ້ພີ່ນ້ອງ ອັນຈະຄືກັນກໍແປວ່າມັນບໍ່ຄືກັນພີ່ນ້ອງ. ແຕ່ວ່າຂະໜາດບຣູນີ້ກະ ແຕ່ລະເຂດກໍບໍ່ຄືກັນອີກພີ່ນ້ອງ. ອັນນີ້ຂ້ອຍເຫັນຄລິບເຂົາເວົ້າພາສາບຣູຢູ່ຝັ່ງໄທພຸ້ນພີ່ນ້ອງ ໄທເຂົາເອີ້ນວ່າຫຍັງກໍ ໄທໂຊພີ່ນ້ອງ ກະເວົ້າພາສາດຽວກັນພີ່ນ້ອງ ກັບບ້ານສ້າງເມືອງນະ ເວົ້າພາສາດຽວກັນ. ຄັນວ່າຄວາຍ ບ້ານຂ້ອຍກໍເອີ້ນວ່າເຕຣຍພີ່ນ້ອງ. ຄັນວ່າງົວ ບ້ານຂ້ອຍກໍຊິເອີ້ນວ່າຕະແກງ ຫຼືວ່າໂມ ບ້ານຂ້ອຍເອີ້ນວ່າອາລີກ ພີ່ນ້ອງ. ໄກ່ ຮ້ອຍ ເອີ້ນວ່າຮ້ອຍພີ່ນ້ອງ. ອັນນີ້ເພາະວ່າ ອັນນີ້ຂ້ອຍເຫັນຄລິບທາງພີ່ນ້ອງທາງຊາຍເຂົາກໍເວົ້າບຣູກັນຢູ່ພີ່ນ້ອງ ກໍມີຫຼາຍເດ້ພີ່ນ້ອງ ບຣູກຳປູຊາ ແລ້ວກໍບຣູຢູ່ຝັ່ງໄທ ແລ້ວກໍບຣູຢູ່ຫວຽດນາມ. ແຕ່ກໍຂ້ອຍກໍມີພີ່ນ້ອງຢູ່ພີ່ນ້ອງ ເພາະວ່າຄົນຢູ່ໃນບ້ານຂ້ອຍຫັ້ນຍ້າຍໄປຢູ່ໄທ. ຊ່ວງນັ້ນເປັນພີ່ນ້ອງກັນພີ່ນ້ອງ ແຕ່ສະໄໝຫຍັງກໍລືມເລີຍພີ່ນ້ອງ 65 ຄືນຫຼັງປະມານນີ້ແຫຼະ. ປ້າຂ້ອຍກໍຍັງພີ່ນ້ອງ ຢູ່ໄທພຸ້ນ ຢູ່ປະເທດໄທ ຢູ່ຈັງຫວັດມຸກດາຫານ. ແຕ່ຂ້ອຍໄດ້ເຫັນ ອັນຄົນທີ່ເວົ້າພາສາດຽວກັນກັບຂ້ອຍຫັ້ນ ອັນນີ້ເຂົາຢູ່ນະຄອນພະນົມພີ່ນ້ອງ ແຕ່ເຂົາກໍເວົ້າວ່າພາສາອັນໄທ ໄທໂຊພີ່ນ້ອງເນາະ. ເອົາ ກໍຖືວ່າບັນຊວນພີ່ນ້ອງ ບັນຍາເຣງ ເດີສະໄໝເດີ ຈາງແກລ ອັນນີ້ຄືວ່າ ຊາລາວນີ້ ຊາກາງນີ້ກໍບ້ານຂ້ອຍນີ້ກໍກິນໝາກແຕງພີ່ນ້ອງ. ນີ້ກໍພໍໄດ້ເປັນຂ່າວໆນະພີ່ນ້ອງເນາະ ແຕ່ລະທ້ອງຖິ່ນ ແຕ່ລະເຂດ ແຕ່ວ່າເຂດບ້ານຂ້ອຍກໍຍັງບໍ່ຄືກັນອີກພີ່ນ້ອງ ຕ່າງກັນເລັກໆນ້ອຍໆ. ບຣູທາງເຊໂປນກໍຢ່າງໜຶ່ງ ແລະ ບຣູທາງອັນບົວລະພານີ້ກໍຢ່າງໜຶ່ງພີ່ນ້ອງ ແລ້ວກໍບຣູທາງສາລະວັນອີກ ມັນກໍຢ່າງໜຶ່ງພີ່ນ້ອງ ຄົນລະແບບກັນພີ່ນ້ອງເນາະ. ຄືອັນນີ້ຄືວ່າກິນໝາກແຕງ ກໍແປວ່າຈາງແກລພີ່ນ້ອງ. ມາ ແອມໆ.